ສະບາຍດີທ່ານຜູ້ຊົມ ສະບາຍດີ FC ທຸກໆທ່ານທີ່ກຳລັງຕິດຕາມບ່າວສາວກິກໃນຂະນະນີ້ເນາະ. ສຳລັບ EP ນີ້ ບ່າວສາວກິກຊິພາທ່ານເດີນທາງສຳຫຼວດເບິ່ງວ່າ ເສັ້ນທາງຫຼັກຫຼວງພະບາງ ໄຊຍະບູລີ 120 ກິໂລແມັດ ຊິເດີນທາງຈັກຊົ່ວໂມງ ແລະ ຊິພົບພໍ້ອຸປະສັກຫຍັງຕ່າງໆ. ກ່ອນອື່ນໝົດກະ ຖ້າຫາກທ່ານໃດເຂົ້າມາກະຢ່າລືມກົດໄລ ກົດແຊ ກົດຄອມເມັນໃຫ້ບ່າວສາວກິກແດ່ເດີ ເພື່ອເປັນກຳລັງໃຈສຳລັບ EP ນີ້ເນາະ. ໄປເດີນທາງກັນເລີຍ. ຕອນນີ້ເຮົາເລີ່ມອອກເດີນທາງ 2 ໂມງ 12 ເນາະ ຕາມເສັ້ນທາງຫຼັກເລີຍພີ່ນ້ອງເນາະ ເສັ້ນທາງຫຼວງພະບາງ ໄຊຍະບູລີເນາະ. ເສັ້ນທາງນີ້ເປັນເສັ້ນທາງເລກທີ 13 ເລກທີ 13 ເໜືອ ຈາກເມືອງຫຼວງພະບາງເນາະ. ໂອ້ ຂອງແທ້ພີ່ນ້ອງ. ໂອ້ ລົດຊິງນີ້ບໍ່ທຳມະດາເດ້ນີ້ນະ. ນີ້ຄືລົດ 10 ລໍ້ເນາະ ສາມາດບັນທຸກໄດ້ທຸກຢ່າງເລີຍ. ບ່າວສາວກິກເດີນທາງມາຮອດກິໂລແມັດທີ 8 ແລ້ວພີ່ນ້ອງ. ເສັ້ນທາງນີ້ກໍງາມພີ່ນ້ອງ ເຫັນພູເຫັນຜາເຫັນປ່າໄມ້. ສະໄໝແຕ່ກີ້ເນາະພີ່ນ້ອງເນາະ ຢູ່ໝ່ອງນີ້ຈະເປັນປ້ອມປາການທຳມະຊາດເນາະ ປົກປ້ອງເມືອງຫຼວງພະບາງ ຈາກບັນດາອານາຈັກໃກ້ຄຽງເນາະ. ກໍຄືວ່າຜູ້ໃດຊິເຂົ້າມາຫຼວງພະບາງຕ້ອງຜ່ານອ້ອມນີ້ກ່ອນເນາະ. ສະນັ້ນກໍຈະມີປ້ອມທະຫານຢູ່ໃນນີ້ເນາະ ສະໄໝອານາຈັກລາວພຸ້ນລະ ສະໄໝອານາຈັກລ້ານຊ້າງຫຼວງພະບາງ. ໂອ້ ໝາກນັດພີ່ນ້ອງ ໜ່ວຍຈະໄດ້ ຮະ? ໜ່ວຍ 20 ພັນ ໜ່ວຍ 20 ພັນ. ໜ່ວຍນີ້ເດ? ສາມໜ່ວຍແສນ ສາມໜ່ວຍແສນ. ອັນນີ້ຂາຍໜ່ວຍຈະໄດ້? ຕົວນີ້ສາມໜ່ວຍແສນ ສາມໜ່ວຍແສນ. ຕົວນີ້ສອງໜ່ວຍ 50 ສາມໜ່ວຍ 50 ສອງໜ່ວຍ 50 ສອງໜ່ວຍ 50 ຕົວນັ້ນໜ່ວຍ 10 ພັນ ໜ່ວຍ 10 ຕົວນີ້ໜ່ວຍ 10 ພັນ. ແມ່ນ ນີ້ແຫຼະພີ່ນ້ອງ ສະພາບທາງນີ້ໄດ້ແລ່ນຕັ້ງແຕ່ 20 ກິໂລແມັດຕໍ່ຊົ່ວໂມງເນາະ. ສະພາບຖະໜົນຫົນທາງບໍ່ໄດ້ງ່າຍ. ມີ ແຕ່ວ່ານ້ອງຂັບລົດຢູ່ ດຽວມື້ແລງ ມັນຕ້ອງງ່າຍເລີຍ ເພາະວ່າມັນມີເຊັ່ນ ເຂົາຖາມມາວ່າຢາກໄປເມືອງເຟືອງປະມານສອງມື້ໜຶ່ງຄືນ. ພີ່ນ້ອງເບິ່ງເດີ ໂອ້ຍ ພຸ້ນ ພຸ້ນ ຄວາມໄວ 0 ກິໂລແມັດຕໍ່ຊົ່ວໂມງ. ຕັ້ງແຕ່ໃຫ້ນີ້ຫາເສຍເງິນພີ່ນ້ອງ. ໂອ້ຍ ບໍ່ຢາກເວົ້າເລີຍອະ ຄວາມຍາກໃນການເດີນທາງ. ໂອ້ຍ ແຊງກໍແຊງບໍ່ໄດ້ພີ່ນ້ອງ ຄຸ້ມເລິກໂພດ. ໄລຍະປະມານ 25 ກິໂລແມັດ ໃຊ້ເວລາເດີນທາງ 2 ຊົ່ວໂມງພີ່ນ້ອງ. ໂອ້ຍ ໂອ້ຍ ເກີດແລ້ວພີ່ນ້ອງ. ຕາຍ ອັນນີ້ຄືທາງຫຼັກເລີຍເດ້ພີ່ນ້ອງ ທາງຫຼັກເລີຍ ທາງ 13 ໃຕ້ ເຫຼືອເຊື່ອເນາະ. ທາງຫຼັກລະດັບຊາດ ລະດັບປະເທດ ເປັນແບບຊີ້. ເຈົ້າ ແນມບໍ່ເຫັນອີ່ຫຍັງເປັນອີ່ຫຍັງເລີຍພີ່ນ້ອງ. ຕາຍ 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 ພີ່ນ້ອງ 0 ກິໂລແມັດຕໍ່ຊົ່ວໂມງນີ້ ນີ້ 0 ກິໂລແມັດຕໍ່ຊົ່ວໂມງ. ຕາຍ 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 ເອົ້າ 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 ໂອ້ຍ ລົດຄັນໃດກໍບັນທຸກເອົາແທ້ເອົາວ່າພີ່ນ້ອງເນາະ ບັນທຸກຈົນເປດ ໝວຍມັນໝຸ່ນໄປເສຍ ຖະໜົນຫົນທາງນະ. ລົດກໍລົດຈີນຊະນີ້ນະ ນີ້ ປ້າຍກໍປ້າຍຈີນໝົດນະ. ໂອ້ ເມື່ອຍນຳພີ່ນ້ອງ 25 ກິໂລແມັດນີ້ 2 ຊົ່ວໂມງກໍບໍ່ວິດໂພດເຫຼືອ. ໂອ້ ໃນທີ່ສຸດເຮົາກໍຜ່ານທາງນະລົກນີ້ແຫຼະພີ່ນ້ອງເນາະ. ທາງໂຫດ ໂຫດກວ່ານີ້ບໍ່ມີອີກແລ້ວ. ໂອ້ ເຫຼືອ ຈາກນີ້ໄປອີກປະມານ 90 ກິໂລພີ່ນ້ອງ ຊິຮອດອັນນ່າ ໄຊຍະບູລີ. ຕອນນີ້ເວລາ 15 ນາລິກາ ຫຼືວ່າ 3 ໂມງແລງ. ມາເບິ່ງວ່າເຮົາຊິຮອດໄຊຍະບູລີຈັກໂມງພີ່ນ້ອງ. ຕອນນີ້ເຮົາເດີນທາງບົນຖະໜົນໄຊຍະບູລີ ຫຼວງພະບາງ. ອ້າຍ ມັດເທົ່າໃດ? ອ້າວ ຜູ້ໃດເຂົ້າມາກະຢ່າລືມກົດໄລ ກົດແຊ ກົດເປັນກຳລັງໃຈໃຫ້ເດີພີ່ນ້ອງເດີ ກັບເສັ້ນທາງຈາກຫຼວງພະບາງສູ່ໄຊຍະບູລີ ກະເດີນທາງຜູ້ດຽວ ກະອາໄສທ່ານຜູ້ຊົມນີ້ແຫຼະ ເປັນໝູ່ເປັນຄູ່ ຈັ່ງໃດກະຄອມເມັນໃຫ້ເດີພີ່ນ້ອງເດີ. ຕອນນີ້ກະຫົນທາງກະເລີ່ມສະດວກ ແລ້ວກະມັນຈະມີວິວງາມໆ ພີ່ນ້ອງ. ວິວໂຕນີ້ມັນຈະເປັນວິວຂອງເມືອງນານລະພີ່ນ້ອງ ເວລາເຮົາອອກມາຖະໜົນ R4 ເຊິ່ງເປັນໄຮໄລຂອງບ່າວສາວຈິກເນາະ. ບາງຄັ້ງບ່າວສາວຈິກຈະຈອດລົດຢູ່ໝ່ອງນີ້ ແລ້ວກະຊົມທຳມະຊາດທີ່ງົດງາມຢູ່ຂ້າງໜ້າ. ໂອ້ ພີ່ນ້ອງ ກັນດານອີ່ຫຼີໝ່ອງນີ້ນະ ກັນດານອີ່ຫຼີ ກັນດານອີ່ຫຼີ. ນີ້ກັນດານແທ້ໆ ກັນດານວ່າ. ຕອນນີ້ເຮົາຮອດສາມແຍກ ສາມແຍກວ່າຈັ່ງໃດ ສາມແຍກມໍລະນະ ບໍ່ແມ່ນເນາະ ສາມແຍກປົງດົງເນາະ. ລ້ຽວຊ້າຍໄປກາສີ ໄປວັງວຽງ ໄປເມືອງເຟືອງ ໄປວຽງຈັນ ຜ່ານເສັ້ນທາງພູເກົ້າຫຼັກພີ່ນ້ອງເນາະ. ແຕ່ນີ້ໄປກາສີກໍປະມານ 86 ກິໂລເນາະ ແຕ່ກາສີໄປວັງວຽງອີກ 40 ກິໂລເນາະ ວັງວຽງໄປວຽງຈັນອີກປະມານ 155 ກິໂລ. ແຕ່ວ່າເຮົາຊິໄປໄຊຍະບູລີພີ່ນ້ອງ ອີກ 55 ກິໂລ. ຫຼັງຈາກເດີນທາງທໍລະຫົດພີ່ນ້ອງ ເສັ້ນທາງນີ້ກໍຈະເປັນເສັ້ນທາງທີ່ບ່າວສາວຈິກໄດ້ຢຽບຮອດ 100 ເນາະ. ຂວາມືກໍຈະເປັນໝູ່ບ້ານຜາຢວກ. ຕອນນີ້ບ່າວສາວຈິກມາຮອດທາງຂຶ້ນພູສະແກນແລ້ວພີ່ນ້ອງເນາະ. ພູສະແກນນີ້ປຽບສະເໝືອນກຳແພງທາງທຳມະຊາດເນາະ ກັ້ນໄຊຍະບູລີກັບຫຼວງພະບາງໄວ້. ຄືວ່າເຮົາເດີນທາງກັບໄຊຍະບູລີ ຫຼືວ່າມາແຕ່ວຽງຈັນນີ້ ມາຮອດພູສະແກນນີ້ ລົງເມືອງນານນີ້ ຄືກັນກັບຮອດໄຊຍະບູລີເນາະ. ສະນັ້ນພູສະແກນນີ້ມັນມີຕຳນານຫຼາຍເລື່ອງເລົ່າເນາະ. ສະນັ້ນເປັນສະຖານທີ່ສັກສິດກໍວ່າແມ່ນເນາະ. ທຸກຄັ້ງທີ່ມາຮອດພູສະແກນນີ້ ບ່າວສາວຈິກກໍຕ້ອງໄດ້ຜ່ອນສຽງດົນຕີ ແລ້ວກໍຍົກມືໄຫວ້ເນາະ ໃຫ້ເດີນທາງຕະຫຼອດປອດໄພ. ເປັນພູທີ່ຄ່ອນຂ້າງຈະຍາວເນາະ ຕ້ອງໃຊ້ຄວາມລະມັດລະວັງ. ແຕ່ວ່າວິວພີ່ນ້ອງ ວິວສອງຟາກທາງເນາະ ງາມຫຼາຍ ວິວທາງ ລ້ຽວໄປທາງໄຊຍະບູລີ ລ້ຽວໄປທາງເມືອງນານ. ຫົນທາງໝ່ອງນີ້ມັນເພພີ່ນ້ອງເນາະ ຕ້ອງໄດ້ຄອຍລະມັດລະວັງ. ທຸກຄັ້ງທີ່ວ່າບ່າວສາວຈິກມາຮອດໝ່ອງນີ້ ບ່າວສາວຈິກກະຊິຫ້ອຍສຽງດົນຕີລົງເນາະ ຊິຫ້ອຍສຽງດົນຕີ ແລ້ວກໍຄ່ອຍໄຫຼລົດລົງເນາະ ບໍ່ຟ້າວບໍ່ຟັງ ຮ້ອຍສອງ ເພຕະຫຼອດໝ່ອງນີ້. ຍາມຝົນນີ້ບໍ່ຢາກໃຫ້ເວົ້າເລີຍ. ທາງໜ້າຄືເມືອງນານພີ່ນ້ອງເນາະ ຂ້າມຂອງກໍຈະເປັນເມືອງໄຊຍະບູລີ. ເມືອງນານນີ້ເປັນເມືອງທາງໃຕ້ ເມືອງສຸດທ້າຍຂອງແຂວງຫຼວງພະບາງ. ຄວາມຍາວນີ້ກໍຈະປະມານ 3 ກິໂລແມັດນີ້ແຫຼະພີ່ນ້ອງ ຕັ້ງແຕ່ຕີນພູເບື້ອງເມືອງນານ ແລ້ວກໍລົງໄປທາງຜາຢວກ ປົງດົງ. ທາງຊ່ວງນີ້ກໍກຳໄລພີ່ນ້ອງ ລ້ຽວໄປອ້ອມຂ້າງເນາະ ສີຂຽວງາມເນາະ ເດີນທາງຍາມນີ້ ເຫັນບໍ່ ສອງຟາກທາງຂຽວສະກົດສາຍຫູສາຍຕາ. ອັນນີ້ຄືເປັນລົດທີ່ວ່າມາດຶງລົດເນາະ ລົດເຂົາຈະຕົກລົງເຫວພີ່ນ້ອງ ລົດມັນຕົກລົງເຫວ ມາກໍແມ່ນເຫວ ຕ້ອງໄດ້ໃຊ້ຄວາມລະມັດລະວັງ ແລ້ວກໍມີສະຕິສູງ. ທຸກຄັ້ງທີ່ວ່າບ່າວສາວຈິກມາຮອດນີ້ ບ່າວສາວຈິກກໍຕ້ອງໄດ້ຍໍມືເທິງຫົວເນາະ ຜ່ອນສຽງດົນຕີ ແລ້ວກໍຄ່ອຍລະມັດລະວັງ ມີສະຕິຂະໜາດ ເຜີໜ້ອຍໜຶ່ງບໍ່ໄດ້ເນາະ ຕ້ອງໃຊ້ສະຕິສູງໆ. ໃນທີ່ສຸດບ່າວສາວຈິກກໍມາຮອດເມືອງນານ. ເມືອງນານກໍຈະເປັນເມືອງ ຊາຍແດນລະຫວ່າງໄຊຍະບູລີກັບຫຼວງພະບາງພີ່ນ້ອງ. ເມືອງນານກະເປັນເມືອງນ້ອຍໆເນາະ ເປັນເມືອງຂອບຊາຍແດນ ຄັນຊິວ່າ ປະຊາກອນກະສ່ວນຫຼາຍກະຊິມີຄົນຍວນ ຄົນລາວ ຄືບ້ານຍວນກໍຈະກະຈາຍ ກະແຈກະຈາຍມາຮອດພີ້ແຫຼະພີ່ນ້ອງ ທາງນາຄູນນາລາພີ້ແຫຼະ. ຕອນນີ້ບ່າວສາວຈຶກຢູ່ທີ່ທົ່ງນາອັນກວ້າງໃຫຍ່ຂອງເມືອງນານເນາະ ເປັນສັນຍະລັກຂອງເມືອງນານກໍວ່າໄດ້. ເມື່ອບ່າວສາວຈຶກມາຮອດໝ່ອງນີ້ກະກຽມຕົວຊິຂ້າມຂອງ. ພີ່ນ້ອງສັງເກດເນາະ ສອງຟາກຝັ່ງເນາະ ເຫັນບໍ່ ເພິ່ນຂຸດເຂົາລົງມາເນາະ ອັນນີ້ແມ່ນພະລານຫີນສອງຟາກຝັ່ງເລີຍ. ຫຼັງຈາກນັ້ນບ່າວສາວຈຶກກະເດີນທາງມາຮອດນ້ຳຂອງເນາະ ເຊິ່ງເປັນຊາຍແດນຂັ້ນ. ໂອ້ຍ ຄຶດຮອດສະໄໝແຕ່ກີ້ພີ່ນ້ອງ ໄດ້ຖ້າບັກເນາະ ໄດ້ຂີ່ໂປະຂ້າມ. ສະໄໝຊຸມື້ນີ້ບໍ່ຮອດ 5 ນາທີກໍຂ້າມໄດ້ເນາະ. ອັນນີ້ແມ່ນແມ່ນ້ຳຂອງທີ່ວ່າມີຂົວເນາະ ເຊິ່ງເປັນໄຮໄລອັນໜຶ່ງເນາະ ເພາະວ່າຂ້າມຂົວມາກໍຈະມີຮ້ານປີ້ງໄກ່ ປີ້ງປາ ປີ້ງຕູນ ບັນດາລົດ 10 ລໍ້ກໍຈະມັກຈອດຢູ່ໝ່ອງນີ້. ແລະແລ້ວບ່າວສາວຈຶກກະເດີນທາງໃກ້ຊິຮອດບ້ານນາຄູນ. ດຽວບ່າວສາວຈຶກຊິຂໍອະນຸຍາດແວະບ້ານນາຄູນແປັບໜຶ່ງ. ເອົາຫຍັງບໍ່? ເປັນ 150 ຜູ້ເຄມບໍ່? ມື້ນີ້ບໍ່ມີຫຍັງ. ຊື້ປາເດີ. ໝູນີ້ກິນຫຼາຍ ແຕ່ວ່າເລື່ອງກິນນີ້ ສັນຍະລັກຂອງບ້ານນາຄູນເນາະພີ່ນ້ອງເນາະ ບ່າວສາວຈຶກກໍຈະມັກແນມເບິ່ງຊ້າຍມືພີ່ນ້ອງ. ອັນນີ້ຄືຜາຊ້າງເນາະ ຜາຊ້າງ ຜາຂີ້ໝິ່ນ ເຊິ່ງເປັນຜາທີ່ໂອບລ້ອມເມືອງໄຊຍະບູລີ ແລະກະສາຍແມ່ນ້ຳຮຸ່ງ. ຖ້າລ້ຽວຊ້າຍກໍຈະໄປເຂື່ອນນ້ຳໂຂງໄຊຍະບູລີເນາະ ປະມານ 30 ກິໂລແມັດ. ແຕ່ບ່າວສາວຈຶກກໍມຸ່ງໜ້າໄປຍັງໝູ່ບ້ານນາຍາວພີ່ນ້ອງ. ບັນຍາກາດຕອນນີ້ ໂອ້ຍ ປະມານ 4 ໂມງ ເກືອບ 5 ໂມງຍັງພີ່ນ້ອງ. ຕາເວັນກໍຄ່ຳຄ່ອຍ ໝໍຊິຕົກດິນ ເຊິ່ງເປັນພາບບັນຍາກາດທີ່ວ່າບ່າວສາວຈຶກຄຶດຮອດເນາະ. ອັນນີ້ຄືທາງລັດມາບ້ານບ່າວສາວຈຶກ ມັນຈະມີສອງເສັ້ນທາງເນາະ ໃນການເຂົ້າໄຊຍະບູລີ ແຕ່ວ່າບ່າວສາວຈຶກຈະລັດມາທາງນາຍາວ ເພາະວ່າຢາກເຫັນທົ່ງນານາລາພີ່ນ້ອງ ບ່ອນບ່າວສາວຈຶກໄປຖ່າຍ MV ເພງໂສດຕໍ່ປໍນະ ເຊິ່ງເປັນອີ່ຫຍັງທີ່ແບບບ່າວສາວຈຶກມັກອີ່ຫຼີເນາະ ທົ່ງນາໝ່ອງນີ້ແຫຼະ ທົ່ງນານາລາເນາະ ກໍຈະເປັນແບບວ່າທົ່ງນາກວ້າງໆ ເປັນປຽບສະເໝືອນອູ່ເຂົ້າອູ່ປາເນາະ. ແລະແລ້ວບ່າວສາວຈຶກກໍມາຮອດໄຊຍະບູລີ ມາຮອດບ້ານດ້ວຍຄວາມຕະຫຼອດປອດໄພ. ຂໍຂອບບຸນຂອບຄຸນທີ່ທ່ານຕິດຕາມ. ຂໍຈູງມືພະເດດພະຄຸນທ່ານ ສາວຈຶກມາແລ້ວພີ່ນ້ອງເອີຍ. ໜຶ່ງຊັບ ໜຶ່ງໄລ້ ໜຶ່ງແຊ ເພື່ອເປັນກຳລັງໃຈ.